ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທຳໂມ ຫະເວ ຣັກຂະຕິ ທຳມະຈາຣີຕິ. ນະໂອກາດບັດນີ້ ອາດຕະມາພາບຈະໄດ້ສະແດງພະທຳມະເທດສະນາ ເພື່ອເປັນເຄື່ອງເຕືອນຈິດສະກິດໃຈ ປະດັບສະຕິປັນຍາບາລະມີ ເພີ່ມກຸສົນບຸນຍະລາສີໃຫ້ແກ່ທ່ານສາທຸຊົນທັງຫຼາຍ ທີ່ກຳລັງຕິດຕາມຮັບຟັງ ຮັບຊົມຢູ່ໃນຂະນະນີ້. ນະໂອກາດນີ້ເປັນວາລະໂອກາດອັນດີ ໃນວາລະດິດຖີປີໃໝ່ສົງການຈະມາເຖິງນີ້, ອາດຕະມາພາບຈຶ່ງມີທຳມະມາຝາກທ່ານທັງຫຼາຍ ເພື່ອເປັນເຄື່ອງເຕືອນຈິດສະກິດໃຈ ປະດັບສະຕິປັນຍາ ເພີ່ມກຸສົນບຸນຍະລາສີ. ໃນຊ່ອງທາງອອນລາຍທີ່ທ່ານກຳລັງຕິດຕາມຮັບຊົມຢູ່ນີ້ ເປັນການສະແດງພະທຳມະເທດສະນາອີກກັນໜຶ່ງ ທີ່ຈະໄດ້ມາຝາກທ່ານທັງຫຼາຍ ໃກ້ຈະເຖິງວັນສົງການ ຫຼືວ່າວັນປີໃໝ່ລາວ, ປີໃໝ່ໄທ, ປີໃໝ່ມຽນມາ, ຄຳໂບເດຍ, ປີໃໝ່ສີລັງກາ ທີ່ພວກເຮົາເຫຼົ່າທ່ານທັງຫຼາຍໄດ້ປະພຶດປະຕິບັດກັນມາ ກໍຄືວັນສົງການ, ບຸນສົງການ. ປີນີ້ຈະຖືກຢູ່ໃນເດືອນ 4 ຫຼືວ່າເດືອນເມສາ ວັນທີ 14 15 16 ຈະເປັນວັນທີ່ເອີ້ນວ່າວັນສົງການ. ສັງຂານຫຼວງ, ສັງຂານເນົ່າ, ສັງຂານຂຶ້ນປີໃໝ່ ມີຢູ່ 3 ວັນດ້ວຍກັນ. ເລື່ອງຂອງວັນສົງການນັ້ນກໍເປັນວັນທີ່ຊ່ວງລະດູການຫຍັບຍ້າຍເຂົ້າສູ່ລາສີ ເຊິ່ງເປັນວັນເອີ້ນວ່າວັນສົງການ. ວັນສັງຂານຫຼວງນັ້ນກໍຄືວັນທີ່ມັນລ່ວງໄປ, ປີເກົ່າລ່ວງໄປ. ສຳລັບວັນເນົ່າ ເຊິ່ງແປວ່າວັນໃໝ່, ປີໃໝ່, ວັນປີໃໝ່. ວັນເນົ່ານີ້ຄືວັນປີໃໝ່, ນະວະ ແປວ່າໃໝ່. ວັນທີສາມນັ້ນກໍຄືວັນຂຶ້ນປີໃໝ່, ໝາຍເຖິງວ່າເຂົ້າສູ່ມື້ປີໃໝ່ຢ່າງສົມບູນແບບ. ນັ້ນກໍຄືປະຕິບັດສືບທອດກັນມາ ໂດຍທີ່ທາງບູຮານ ວັນສັງຂານຫຼວງເພິ່ນຈະເອົາພະລົງສົງ ພະພຸດທະຮູບລົງມາສົງມາຫົດ ມາສົງມາທຳຄວາມສະອາດ ວັດວາອາຮາມກໍໄດ້ທຳຄວາມສະອາດປັດກວາດ. ນັ້ນເປັນວັນທີ່ກຽມພ້ອມ ແມ່ນວ່າເນາະ, ປີເກົ່າຜ່ານໄປໄດ້ກຽມພ້ອມ. ແລ້ວກໍວັນເນົ່າ ເປັນວັນທີ່ຈິງແລ້ວໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າເປັນວັນທີ່ວັນຢຸດ ວັນນິ່ງ ວັນເນົ່າ ວັນຢູ່ຊື່ໆ ແຕ່ທີ່ຈິງແລ້ວວັນເນົ່າມັນມີຄວາມໝາຍວ່າວັນໃໝ່ ວັນໃໝ່ ເຊິ່ງນະວະແປວ່າໃໝ່ເນາະ ຕາມພໍ່ແມ່ຄູບາອາຈານເພິ່ນໄດ້ສະແດງໄວ້. ອັນທີສາມຄືວັນຂຶ້ນປີໃໝ່ ກໍແລ້ວແຕ່ທາງປະເພນີພື້ນຖານ ບາງບ່ອນບາງທີ່ກໍປະຕິບັດບໍ່ຄືກັນ. ການຕົບພະທາດຊາຍເນາະ ກໍຕົບພະທາດຊາຍກໍໃນວັນຂຶ້ນປີໃໝ່ນັ້ນເອງ ເພິ່ນກໍມາຕົບພະທາດຊາຍ. ທາງບ້ານເຮົາປັດຈຸບັນນີ້ ກະໄດ້ນຳພາລູກຫຼານໄປວັດໄປວາ ໄປສົງນ້ຳພະ ທັງ 3 ວັນນັ້ນແຫຼະເນາະ ໄປສົງນ້ຳພະ. ສຳລັບວັນຂຶ້ນປີໃໝ່ສຸດທ້າຍນັ້ນ ເພິ່ນຈະມີພິທີສູດຂວັນ ຮັບຂວັນປີໃໝ່ ອັນນັ້ນກະຖືວ່າເປັນສິ່ງທີ່ດີສືບທອດກັນມາ. ເຊິ່ງປີໃໝ່ສົງການນີ້ເປັນບຸນປະເພນີປະຈຳທ້ອງຖິ່ນທີ່ນັບຖື ມີການນັບຖືພາມເນາະ ເປັນພິທີຂອງທາງປະເພນີ. ເຊິ່ງປົກກະຕິແລ້ວບໍ່ໄດ້ກ່ຽວກັບພະພຸດທະສາສະໜານະ. ທັງສອງຢ່າງນີ້ເພິ່ນມາປະມວນເຂົ້າໃສ່ກັນເພື່ອໃຫ້ເປັນປະໂຫຍດ. ທັງນັກປາດອາຈານບູຮານ ທັງວັດທັງວາກໍນຳເອົາປະເພນີອັນນີ້ເຂົ້າມາ ເພື່ອໃຫ້ເກີດປະໂຫຍດທັງສອງຝ່າຍ ທັງປະເພນີພື້ນບ້ານ ແລະ ປະເພນີໃຫ້ໄດ້ປະໂຫຍດຕໍ່ພະພຸດທະສາສະໜາ ຄືໄດ້ສົງນ້ຳພະພຸດທະຮູບເນາະ ເພື່ອໃຫ້ເກີດສິນ ໃຫ້ເກີດພອນ. ຍາດໂຍມກໍໄປວັດໄປວາ ໄປທຳບຸນຕັກບາດກໍດີ ໄປທຳບຸນສົງນ້ຳພະກໍດີ ໄດ້ໄປໄຫວ້ພະ ໄປຮັບສິນ ໄດ້ໄປທຳບຸນຖວາຍທານ ອັນນີ້ນັບວ່າເປັນການເກີດປະໂຫຍດນະ ທັງປະເພນີ ແລະ ພະພຸດທະສາສະໜາ. ທາງຮີດຄອງປະເພນີນັ້ນກໍຖືເອົາວ່າເປັນການມີພິທີທຳຄວາມເຄົາລົບສົມມາຄາລະວະຜູ້ຫຼັກຜູ້ໃຫຍ່ ຜູ້ເປັນພໍ່ເປັນແມ່ ປູ່ຍ່າຕາຍາຍ ລູກເຕົ້າເຫຼົ່າຫຼານ ກໍຢູ່ໃສຢູ່ໃກ້ຢູ່ໄກກໍມາເຕົ້າໂຮມກັນໃນບຸນສົງການ ບຸນປີໃໝ່ ໄດ້ມາທຳພິທີສົງນ້ຳ ຂໍຂະມາລາໂທດ ຢ່າງນີ້ເປັນຕົ້ນ. ອັນນີ້ເກີດເປັນປະໂຫຍດນະ ສ້າງຄວາມປີຕິ ຄວາມສຸກໃຫ້ເກີດຂຶ້ນແກ່ສັງຄົມ. ແຕ່ວ່າພິທີອັນໜຶ່ງທີ່ບໍ່ໄດ້ເປັນປະໂຫຍດ ນັ້ນກໍຄືການຫຼິ້ນນ້ຳເນາະ ຫຼືວ່າການກິນການມ່ວນ ອັນນີ້ກະເປັນປະໂຫຍດທີ່ເປັນຄວາມສຸກເຈືອໄປດ້ວຍຄວາມທຸກ. ຫຼາຍຄົນກໍວ່າມີຄວາມສຸກ ກໍແລ້ວແຕ່ປະຕິບັດກັນໄປ. ສິ່ງໃດທີ່ຄິດວ່າດີ ຄິດວ່າຖືກເນາະ ກໍຂໍໃຫ້ມັນຖືກມັນຕ້ອງ ໃຫ້ມີສະຕິລະວັງໃນການລະເລ່ນຕ່າງໆ. ອັນນີ້ກໍເປັນເລື່ອງຂອງໄວລຸ້ນ ເລື່ອງຂອງຜູ້ທີ່ເພິ່ນກຳລັງມ່ວນ ກຳລັງຊື່ນ ຫຼືເອີ້ນອີກຢ່າງໜຶ່ງກໍຄືມີຄວາມສຸກຢູ່ໃນຄວາມມົວເມົາກໍເປັນໄດ້ເນາະ. ອັນນີ້ກໍແລ້ວແຕ່ທາງຄວາມຄິດ ແລະ ສະຕິປັນຍາ ເພິ່ນກໍເບິ່ງໄປຕາມວາລະໂອກາດ. ຕອນເປັນໄວລຸ້ນກໍຢາກມ່ວນຢາກຊື່ນເນາະ, ບັດໃຫຍ່ຂຶ້ນມາກໍຊິມີແນວຄິດອີກແບບໜຶ່ງ. ແຕ່ສິ່ງສຳຄັນກໍຄື ຊິໄປໃສກໍຂໍໃຫ້ພົກສະຕິໄປນຳ, ມີສະຕິປະຈຳຕົວ, ບໍ່ຕ້ອງກົວ ບໍ່ຕ້ອງຢ້ານ, ມີສະຕິປະຈຳໃຈ, ໄປທາງໃດກໍກ້າຫານ. ມີສະຕິປະຈຳຕົວ ໝາຍເຖິງເຮົາຈະເຮັດຈະທຳສິ່ງໃດກໍຂໍໃຫ້ມີສະຕິຄວາມລະນຶກຮູ້ໃນການເຮັດການທຳ, ການເຈລະຈາປາກເວົ້າກໍດີ, ການໄປການມາໃຫ້ມີສະຕິຢູ່ສະເໝີ, ບໍ່ປະໝາດເນາະ, ບໍ່ປະໝາດ. ຖ້າເຮົາມີສະຕິລະວັງຕົວ ກໍເທົ່າກັບວ່າເຮົາມີຄວາມບໍ່ປະໝາດປະຈຳກາຍເນາະ, ໄປໃສກະມີຄວາມປອດໄພເນາະ, ມີຄວາມປອດໄພ. ຂັບລົດຂັບລາງເດີນທາງໄປໃສມີສະຕິເບິ່ງທາງດີໆນະ, ບໍ່ເຜີບໍ່ປະໝາດໄປເບິ່ງໂທລະສັບເນາະ. ຄັນເຜີປະໝາດໄປເບິ່ງໂທລະສັບ ເບິ່ງຫັ້ນເບິ່ງນີ້ແລ້ວ ສະຕິມັນເຜີ ມັນຈະເກີດບັນຫາ. ເພິ່ນວ່າສະຕິມາ ໝາບໍ່ກັດ, ສະຕິຖືກຕັດ ຈະໄປກັດກັບໝາ. ສະຕິມາ ປັນຍາເກີດ, ສະຕິຕະເຫຼີດ ກໍຈະເກີດບັນຫາ ທ່ານທັງຫຼາຍ. ອັນນີ້ເພິ່ນວ່າສະຕິ. ໃນຂະນະທີ່ເຮົາມີສະຕິຢູ່ ເຮົາກໍຄວນທີ່ຈະມີສຳປະຊັນຍະ ຄວາມຮູ້ໂຕ ໃນການເວົ້າ ການທຳ ການເຈລະຈາ. ມີສະຕິແລ້ວ ໃນຂະນະທີ່ເວົ້າ ທີ່ເຮັດ ທີ່ທຳ ກໍມີສຳປະຊັນຍະ ຄວາມຮູ້ໂຕ. ຕອນນີ້ເຮົາກຳລັງເຮັດຫຍັງ ເຮົາກຳລັງທຳຫຍັງ ໃຫ້ຮູ້ສຶກໂຕ ໃຫ້ຮູ້ສຶກ ຮູ້ເມື່ອຄີງ ເພິ່ນວ່າເນາະ ສຳປະຊັນຍະ ຄວາມຮູ້ເມື່ອຄີງ. ໃນຂະນະທີ່ເຮົາຂັບລົດ ເຮົາກໍຮູ້ເມື່ອຄີງວ່າ ໂອ້ ຕອນນີ້ກຳລັງຂັບລົດຢູ່ ຊິເຮັດຫຍັງ ຊິທຳຫຍັງ ກໍເກີດສະຕິຂຶ້ນມາບັງຄັບ ໄດ້ເຫັນ ມີສະຕິຄວບຄຸມເນາະ ແລ້ວກໍມີຄວາມຮູ້ໂຕຢູ່ສະເໝີ. ດັ່ງນັ້ນ ທ່ານທັງຫຼາຍ ອາດຕະມາໄດ້ຍົກຫົວຂໍ້ທຳຂຶ້ນເບື້ອງຕົ້ນວ່າ ທຳມະຈາຣິງ ທຳໂມ ຫະເວ ຣັກຂະຕິ ທຳມະຈາຣີ ເຊິ່ງແປວ່າ ທຳຍ່ອມຮັກສາຜູ້ປະພຶດທຳ. ຖ້າເຮົາປະພຶດທຳ ພຽງແຕ່ເອົາທຳມະຂອງພະພຸດທະເຈົ້າ ເລື່ອງຂອງການມີສະຕິນີ້ມາປັບໃຊ້ໃນຊີວິດ ມັນຈະເກີດເປັນສິ່ງທີ່ດີໆນະ. ທຳມະໂຕນີ້ຈະຮັກສາເຮົາບໍ່ໃຫ້ຕົກໄປໃນຄວາມປະໝາດ, ບໍ່ໃຫ້ຕົກໄປໃນຄວາມເສື່ອມເສຍ ຫຼືວ່າເສຍຫາຍນະ. ມີສະຕິໂຕດຽວ ກໍເຮັດໃຫ້ເກີດເປັນປະໂຫຍດສູງສຸດແກ່ຊີວິດ. ເພາະສະນັ້ນ ໃນວາລະໂອກາດປີໃໝ່ ຟ້າໃໝ່ ສົງການເນາະ ກໍຂໍອ້າງອີງເອົາຄຸນພະລັດຕະນະໄຕ, ຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ ຈົ່ງມາເປັນຕະບະ ເປັນເດຊະ ເປັນພາລະວະປັດໄຈ ປົກປັກຮັກສາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ໂຊກດີມີໄຊ ໃຫ້ສຳເລັດຄວາມມຸ່ງມາດປາດຖະໜາທຸກຄົນທຸກທ່ານທຸກປະການ. ເທສະນາປະລິໂຍສາເນ ໃນການທີ່ສຸດແຫ່ງການສະແດງພະທຳມະເທດສະໜາ ຂໍໃຫ້ຄວາມປາດຖະໜາຂອງທ່ານທັງຫຼາຍທີ່ເປັນໄປໂດຍຊອບປະກອບດ້ວຍທຳ ຈົ່ງພະລັນສຳເລັດ, ຈົ່ງພະລັນສຳເລັດ ທຸກທິວາລາຕີການ. ເທດສະໜາມາພໍສົມສະໄໝໄດ້ເວລາ ຈຶ່ງຂໍສົມມຸດຍຸຕິປົງໄວ້ແຕ່ພຽງເທົ່ານີ້. ນິດຖິຕາ.